ໄທຜ່ອນຜັນການຄວບຄຸມການສົ່ງອອກນ້ຳມັນມາຍັງ ສປປ ລາວ, ແຕ່ຍັງຄົງມາດຕະການຈຳກັດສົ່ງໄປປະເທດກຳປູເຈຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືວ່າທາງການໄທໄດ້ມີການຜ່ອນຜັນການຄວບຄຸມການສົ່ງອອກນ້ຳມັນມາຍັງ ສປປ ລາວ, ກໍຄືວ່າສາມາດສົ່ງມາໄດ້ຫຼາຍຂຶ້ນເນາະ, ແຕ່ວ່າຍັງຄົງມາດຕະການຈຳກັດສົ່ງໄປປະເທດກຳປູເຈຍ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກ The Laotian Times. ປະເທດໄທໄດ້ປະກາດຜ່ອນຜັນການຄວບຄຸມການສົ່ງອອກນ້ຳມັນຢູ່ຊາຍແດນຊ່ອງເມັກ ໃນຈັງຫວັດອຸບົນລາຊະທານີ, ໂດຍມີຜົນບັງຄັບໃຊ້ໃນວັນທີ 27 ກຸມພາ 2026 ເປັນຕົ້ນໄປ. ການເຄື່ອນໄຫວດັ່ງກ່າວມີຈຸດປະສົງອຳນວຍຄວາມສະດວກໃຫ້ແກ່ການຂົນສົ່ງນ້ຳມັນເຊື້ອໄຟຂ້າມມາຍັງ ສປປ ລາວ ໃຫ້ມີຄວາມຄ່ອງຕົວຂຶ້ນ. ແຕ່ເຖິງຢ່າງໃດກໍຕາມ, ການຄວບຄຸມທີ່ເຂັ້ມງວດຕໍ່ການຂົນສົ່ງໄປຍັງປະເທດກຳປູເຈຍແມ່ນຍັງຄົງໄວ້ຄືເກົ່າ. ກອງທັບພາກທີ 2 ເຊິ່ງເປັນໜ່ວຍງານເບິ່ງແຍງດ່ານຊາຍແດນດັ່ງກ່າວ ໄດ້ໂພສແນວທາງປະຕິບັດໃໝ່ລົງໃນສື່ສັງຄົມອອນລາຍ. ການປະກາດນີ້ມີຂຶ້ນຕາມການຕັດສິນໃຈຂອງສູນປະຕິບັດການກອງທັບ ທີ່ຈະຜ່ອນຜັນຂໍ້ຈຳກັດໃນການສົ່ງອອກນ້ຳມັນເຊື້ອໄຟມາຍັງ ສປປ ລາວ. ໃນຂະນະທີ່ຍັງຄົງມີການຕິດຕາມກວດກາການຂົນສົ່ງຢ່າງໃກ້ຊິດ, ເຈົ້າໜ້າທີ່ເນັ້ນໜັກວ່າ ການເຄື່ອນໄຫວນີ້ນອກຈາກຈະອອກແບບມາເພື່ອສະໜັບສະໜູນພາກທຸລະກິດ, ຍັງເປັນການຮັກສາການຄວບຄຸມການສົ່ງອອກທີ່ມີປະສິດທິພາບ. ການປ່ຽນແປງນີ້ມີຂຶ້ນພາຍຫຼັງການກວດສອບການເຄື່ອນໄຫວຂອງນ້ຳມັນເຊື້ອໄຟຢູ່ດ່ານຊາຍແດນຊ່ອງເມັກກ່ອນໜ້ານີ້, ເຊິ່ງມີປະລິມານການສົ່ງອອກນ້ຳມັນທີ່ສູງຜິດປົກກະຕິ ຈົນເຮັດໃຫ້ເກີດຄວາມກັງວົນ, ຈົນນຳໄປສູ່ການລະງັບການສົ່ງອອກນ້ຳມັນເຊື້ອໄຟຊົ່ວຄາວ. ໃນເດືອນທັນວາ 2025 ເຈົ້າໜ້າທີ່ໄທລະງັບການສົ່ງອອກນ້ຳມັນເຊື້ອໄຟຊົ່ວຄາວ ຫຼັງຈາກກວດພົບລະດັບການສົ່ງອອກທີ່ຜິດປົກກະຕິ. ຕໍ່ມາໄດ້ເປີດເຜີຍວ່າມີການຂົນສົ່ງບາງສ່ວນຖືກສົ່ງຜ່ານປະເທດລາວ ກ່ອນທີ່ຈະໄປຮອດກຳປູເຈຍ. ສິ່ງນີ້ໄດ້ນຳໄປສູ່ການເພີ່ມຄວາມເຂັ້ມງວດໃນການກວດກາ ແລະ ການຍຸຕິການສົ່ງອອກຊົ່ວຄາວ. ບໍ່ດົນຫຼັງຈາກການປະກາດດັ່ງກ່າວ, ກະຊວງປ້ອງກັນປະເທດໄທໄດ້ກ່າວຂໍໂທດຕໍ່ປະເທດລາວ ໂດຍເນັ້ນໜັກວ່າ ການລະງັບນີ້ມີສາເຫດມາຈາກການສົ່ງອອກນ້ຳມັນທີ່ສູງຜິດປົກກະຕິ, ໂດຍມີບາງສ່ວນຜ່ານລາວກ່ອນຈະໄປຮອດກຳປູເຈຍ ແລະ ກອງທັບໄທຊີ້ແຈງວ່າມາດຕະການເຫຼົ່ານີ້ບໍ່ໄດ້ມີເປົ້າໝາຍໃສ່ປະເທດລາວ, ໂດຍກ່າວວ່າມັນມີຄວາມຈຳເປັນຍ້ອນສາເຫດດ້ານຄວາມໝັ້ນຄົງ, ທ່າມກາງສະຖານະການຄວາມຕຶງຄຽດໃນພາກພື້ນທີ່ເພີ່ມສູງຂຶ້ນ. ເພື່ອເປັນການຕອບໂຕ້, ປະເທດລາວປະຕິເສດຂໍ້ກ່າວຫາທີ່ວ່າມີການສົ່ງອອກນ້ຳມັນຕໍ່ໄປຍັງກຳປູເຈຍ, ໂດຍທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໃນເວລານັ້ນໄດ້ຢືນຢັນວ່ານ້ຳມັນທີ່ນຳເຂົ້າມາຈາກໄທເພື່ອໃຊ້ພາຍໃນປະເທດຢ່າງເຂັ້ມງວດ. ທ່ານ ມະໄລທອງ ກົມມະສິດ ໄດ້ໃຫ້ຄວາມໝັ້ນໃຈແກ່ຝ່າຍໄທວ່າ ລາວໄດ້ປະຕິບັດຕາມກົດໝາຍວ່າດ້ວຍການຄ້າຂ້າມແດນຢ່າງເຕັມສ່ວນ ແລະ ໄດ້ຊີ້ແຈງວ່າການປ່ຽນແປງຂອງການບໍລິໂພກນ້ຳມັນຕາມລະດູການແມ່ນຖືກຕິດຕາມຢ່າງໃກ້ຊິດ. ແລະ ໃນປັດຈຸບັນນີ້ ວ່າດ້ວຍການຜ່ອນຜັນການຄວບຄຸມການສົ່ງອອກໃໝ່ນີ້, ທັງສອງປະເທດກຳລັງເຮັດວຽກຮ່ວມກັນເພື່ອການປັບປຸງການດຳເນີນງານຂ້າມແດນໃຫ້ມີຄວາມຄ່ອງຕົວ ແລະ ຫຼີກລ່ຽງການຢຸດສະງັກໃນອະນາຄົດ. ແລະ ຝ່າຍໄທກໍຍັງໄດ້ເນັ້ນໜັກຕື່ມວ່າ ໃນຂະນະທີ່ມີການຜ່ອນຜັນການຄວບຄຸມນ້ຳມັນຢູ່ດ່ານຊ່ອງເມັກ, ແຕ່ດ້ານບໍລິບົດຄວາມໝັ້ນຄົງໃນວົງກວ້າງຍັງຄົງເປັນປັດໄຈສຳຄັນໃນນະໂຍບາຍຊາຍແດນທີ່ພວມດຳເນີນຢູ່. ແລະ ນີ້ກໍຖືວ່າເປັນຂ່າວດີເນາະທ່ານຜູ້ຊົມ ທີ່ວ່າທາງການໄທໄດ້ຜ່ອນຜັນການຄວບຄຸມການສົ່ງອອກນ້ຳມັນເຊື້ອໄຟມາຍັງປະເທດລາວ. ແນ່ນອນແຫຼະ ການຄ້າຂອງລາວ ແລະ ໄທເນາະ ມັນກໍຈະລາບລື່ນຂຶ້ນກວ່າເດີມ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ ທີ່ວ່າລັດຖະມົນຕີກະຊວງປ້ອງກັນປະເທດໄດ້ຕ້ອນຮັບຜູ້ບັນຊາການທະຫານບົກແຫ່ງລາຊະອານາຈັກໄທ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈ Lao People Army News. ໃນວັນທີ 27 ກຸມພາ 2026 ນີ້, ທ່ານພົນເອກ ຄຳຫຼຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດແຫ່ງ ສປປ ລາວ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານພົນເອກ ພະນາ ແຄ້ວປອດທຸກ ຜູ້ບັນຊາການທະຫານບົກແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໃນໂອກາດທີ່ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ. ທ່ານພົນເອກ ຄຳຫຼຽງ ອຸທະໄກສອນ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ຂອງທ່ານຜູ້ບັນຊາການທະຫານບົກແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການເພີ່ມພູນຄູນສ້າງການພົວພັນຮ່ວມມືລະຫວ່າງສອງກອງທັບລາວ-ໄທ, ໄທ-ລາວ ເວົ້າລວມ, ເວົ້າສະເພາະ, ເ ເພື່ອສືບຕໍ່ເພີ່ມທະວີໃນຂົງເຂດວຽກງານຮັກສາຄວາມສະຫງົບຮຽບຮ້ອຍຕາມແນວຊາຍແດນລາວ-ໄທ, ໄທ-ລາວ ເປັນຕົ້ນແມ່ນການແກ້ໄຂບັນຫາຢາເສບຕິດ, ບັນຫາການລັກລອບເຂົ້າເມືອງແບບຜິດກົດໝາຍ ແລະ ບັນຫາອື່ນໆ. ພ້ອມກັນນີ້ ຕ້ອງຮັກສາມູນເຊື້ອການໄປມາຫາສູ່ຢ່າງເປັນປົກກະຕິ ບົນພື້ນຖານຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ. ທ່ານພົນເອກ ພະນາ ແຄ້ວປອດທຸກ ໄດ້ສະແດງຄວາມຂອບໃຈຕໍ່ທ່ານພົນເອກ ຄຳຫຼຽງ ອຸທາໄກສອນ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນດ້ວຍໄມຕີຈິດມິດຕະພາບທີ່ດີຕໍ່ກັນ, ເປັນການເສີມຂະຫຍາຍສາຍພົວພັນຮ່ວມມືລະຫວ່າງສອງກອງທັບໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ພ້ອມທັງໄດ້ລາຍງານໃຫ້ຊາບຜົນການພົບປະທ່ານພົນຕີ ວັນທອງ ບຸດຕະວົງ ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ເຊິ່ງໄດ້ປຶກສາຫາລືຫຼາຍວຽກງານສຳຄັນທີ່ສອງຝ່າຍມີຄວາມສົນໃຈ, ເຊິ່ງມີຜົນສຳເລັດຢ່າງຈົບງາມ. ທ່ານພົນເອກ ພະນາ ແຄ້ວປອດທຸກ ຜູ້ບັນຊາການທະຫານບົກແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ຍັງໄດ້ເຂົ້າຢ້ຽມຄຳນັບທ່ານພົນໂທ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບຕື່ມອີກ. ແລະ ນີ້ກໍຖືວ່າເປັນໜຶ່ງບາດກ້າວສຳຄັນຂອງການພົວພັນຮ່ວມມືລະຫວ່າງສອງກອງທັບລາວ-ໄທເນາະ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມອີກໜຶ່ງຂ່າວທີ່ກ່ຽວຂ້ອງກັບການຮ່ວມມືລະຫວ່າງລາວ ແລະ ໄທອີກແລ້ວ, ທີ່ວ່າກອງກຳລັງສຸລະສັກມົນຕີ ແລະ ກອງບັນຊາການທະຫານແຂວງຄຳມ່ວນ ຮ່ວມມືສະກັດກັ້ນສິ່ງທີ່ຜິດກົດໝາຍ ແລະ ໄດ້ລາດຕະເວນຮ່ວມຕາມລຳແມ່ນ້ຳຂອງ. ຢູ່ທີ່ຫ້ອງປະຊຸມດ້ານສາກົນຂົວມິດຕະພາບລາວ-ໄທແຫ່ງທີ 3 ນະຄອນພະນົມ ຄຳມ່ວນ, ທ່ານພັນເອກ ສຸພັດ ສຸຕິນັນ ຜູ້ບັງຄັບການກອງບັງຄັບການຄວບຄຸມທີ 1 ກອງກຳລັງສຸລະສັກມົນຕີ ໄດ້ຮ່ວມປະຕິບັດພາລະກິດກັບທ່ານພົນຕີ ມົງຄົນ ຫໍທອງ ຜູ້ບັນຊາການກອງກຳລັງສຸລະສັກມົນຕີ ໃນຖານະຫົວໜ້າຊຸດປະສານງານປະຈຳພື້ນທີ່ຊາຍແດນລາວ-ໄທ ຮ່ວມກັບພັນເອກ ບຸນເລີດ ບຸບພາວັນ ຫົວໜ້າການທະຫານກອງບັນຊາການທະຫານແຂວງຄຳມ່ວນ, ຫົວໜ້າຊຸດປະສານງານປະຈຳພື້ນທີ່ຊາຍແດນລາວ-ໄທແຂວງຄຳມ່ວນ ເປັນປະທານຮ່ວມໃນການປະຊຸມຊຸດປະສານງານປະຈຳພື້ນທີ່ຊາຍແດນລາວ-ໄທ ຈັງຫວັດນະຄອນພະນົມ ຄຳມ່ວນ ເພື່ອຂັບເຄື່ອນວຽກງານດ້ານການປ້ອງກັນ ແລະ ປາບປາມຂະບວນການຄ້າຢາເສບຕິດ ແລະ ການກະທຳຜິດກົດໝາຍອື່ນໆ, ລວມໄປເຖິງການປ້ອງກັນ ແລະ ການປາບປາມແກັງສະແກມເມີ, ໂດຍມີຜູ້ບັງຄັບການໜ່ວຍງານດ້ານຄວາມໝັ້ນຄົງຝ່າຍໄທ ແລະ ຝ່າຍລາວເຂົ້າຮ່ວມປະຊຸມ. ຈາກນັ້ນໄດ້ເປັນປະທານເປີດລາດຕະເວນຮ່ວມຕາມລຳແມ່ນ້ຳຂອງ ຂອງຊຸດປະສານງານປະຈຳພື້ນທີ່ຊາຍແດນລາວ-ໄທ, ຖືເປັນໂອກາດອັນດີງາມໃນການສະແດງເຖິງຄວາມຮ່ວມມືກັນລະຫວ່າງສອງປະເທດ ທີ່ມີການລາດຕະເວນທາງນ້ຳຮ່ວມກັນ ເພື່ອເປັນການສະກັດກັ້ນການລັກລອບເຂົ້າເມືອງໂດຍຜິດກົດໝາຍ, ການປ້ອງກັນ ແລະ ປາບປາມຂະບວນແກັງສະແກມເມີ ແລະ ປ້ອງກັນການກະທຳຜິດກົດໝາຍອື່ນໆຕາມແນວຊາຍແດນ, ລວມທັງເປັນການພັດທະນາຄວາມສຳພັນລະຫວ່າງຊຸດປະສານງານປະຈຳພື້ນທີ່ຊາຍແດນລາວ-ໄທ ສອງຝ່າຍໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ, ເພື່ອໃຫ້ສາມາດປະສານງານກັນໄດ້ຢ່າງຫຼ່ຽນໄຫຼ, ສອດຄ່ອງກັບພາລະກິດ ແລະ ມີປະສິດທິພາບ, ສາມາດຕອບສະໜອງຕໍ່ການແກ້ໄຂບັນຫາຕ່າງໆໄດ້ທັນເວລາ. ການແກ້ໄຂບັນຫາຕາມແນວຊາຍແດນບໍ່ພຽງແຕ່ອາໄສຄວາມເຂັ້ມງວດຂອງການປະຕິບັດພາລະກິດເທົ່ານັ້ນ, ແຕ່ຍັງຈະຕ້ອງໃຊ້ຄວາມສຳພັນລະຫວ່າງໜ່ວຍງານຄວາມໝັ້ນຄົງຂອງສອງຝ່າຍ ຮ່ວມແຮງຮ່ວມໃຈໃນການປະຕິບັດພາລະກິດທີ່ມີຄວາມມຸ່ງໝັ້ນໃນການສົ່ງເສີມສະໜັບສະໜູນຕໍ່ກັນແລະກັນ, ເພື່ອໃຫ້ຊາຍແດນທັງສອງປະເທດມີຄວາມສະຫງົບສຸກຍືນຍົງສືບຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທ່ານຜູ້ຊົມ ທີ່ວ່າທາງການແຂວງຄຳມ່ວນ ແລະ ກໍນະຄອນພະນົມ ໄດ້ມີການຮັດແໜ້ນຄວາມສຳພັນດ້ານຄວາມໝັ້ນຄົງ ໃນການສະກັດກັ້ນການເຮັດຜິດກົດໝາຍຕາມແນວຊາຍແດນ. ອັນນີ້ຖືວ່າເປັນເລື່ອງທີ່ດີເນາະ. ແລະ ທຸກຄົນຄິດເຫັນແນວໃດກັບຂ່າວນີ້ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ຫຼືວ່າຢາກປະກອບສ່ວນຂໍ້ມູນ, ຢາກຕຳໜິຕິຕຽນ ກໍຢ່າລືມເນາະ ຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ.